ສະບາຍດີ ນ້ອງໆນັກຮຽນນັກສຶກສາ. ດົນໆໄປລະ ອ້າຍບໍ່ໄດ້ແກ້ບົດເລກລົງຢູ່ໃນຢູທູບເນາະ. ບາງຄົນກະຖ້າເບິ່ງເນາະ, ບາງຄົນກະບໍ່ຢາກສົນໃຈເນາະ, ເພາະວ່າອ້າຍແກ້ເປັນບົດເລກທົ່ວໄປ ແລ້ວບົດເລກເສັງໄປຕ່າງປະເທດເນາະ. ສະນັ້ນມື້ນີ້ອ້າຍກະມາ ກັບຄືນມາເບິ່ງບົດຮຽນ ແລ້ວກະມາເບິ່ງຫົວຂໍ້ສອບ ແລ້ວກະອ້າຍເອົາຂໍ້ນີ້ມາ ແລ້ວກະລອງມາເບິ່ງນຳກັນວ່າມັນຍາກຫຼືມັນງ່າຍເນາະ. ຂໍ້ນີ້ມັນຈະເປັນຫົວບົດສອບເສັງໄປຫວຽດນາມເນາະ ປີ 2009 ເນາະ. ສະນັ້ນເຮົາມາເບິ່ງນຳກັນວ່າມັນຈະແກ້ເປັນໄປແບບໃດເນາະ. ໂຕນີ້ມັນຈະເປັນຮູບວົງມົນເດີ້, ແຕ່ວ່າອ້າຍບໍ່ມີກ້ອງປັ້ນ ແລ້ວກະເອົາມືຂີດ ແລ້ວກະບໍ່ງາມເນາະ. ອ້າຍກະຍັງເປັນໄຂ້ນະ ຍັງບໍ່ດີ, ສະນັ້ນຍັງການປາກເວົ້າກະຍັງບໍ່ຈະແຈ້ງປານໃດ, ບ່ອນໃດຍັງບໍ່ຈະແຈ້ງ ແລ້ວກະຂຽນຂໍ້ຄວາມມາ ຫຼືວ່າໂທມາກໍໄດ້ເນາະ. ເບີໂທອ້າຍກໍຄືເບີນີ້ເດີ້ 54468865 ເນາະ. ຕົວນີ້ເຂົ້າວັອດແອັບກໍໄດ້ຄືກັນເດີ້ ເບີຕົວນີ້ເນາະ. ຊື່ອ້າຍຄື ຫວ່າງເລຍ ຫວ່າງເລຍເລົ່າເດີ້ ເບິ່ງດີໆເນາະ. ຊື່ອ້າຍນະ. ສະນັ້ນ ເຮົາມາເບິ່ງນຳກັນວ່າບົດເລກນີ້ມັນຈະງ່າຍຫຼືວ່າຍາກເນາະ. ເຮົາມາເບິ່ງອັນນີ້ ວົງຈອນໄຟຟ້າດັ່ງຮູບເນາະ ຖາມວ່າ ມີກະແສໄຟຟ້າໄຫຼຜ່ານວົງຈອນເທົ່າໃດ? ກະແສໄຟຟ້າໄຫຼຜ່ານຢູ່ໃນວົງຈອນນີ້ມີໄຫຼເທົ່າໃດເນາະ? ເຮົາມາເບິ່ງເນາະ, ເບື້ອງນີ້ເປັນລົບ ແລ້ວກໍເບື້ອງນີ້ເປັນບວກ. ຕົວນີ້ກໍຄືກັນ, ຕົວນີ້ບວກ ແລະ ຕົວນີ້ລົບ. ເບື້ອງມັນສັ້ນ ຕິດຄ່າລົບ ແລ້ວກໍເບື້ອງຍາວນີ້ແມ່ນຕິດຄ່າບວກເນາະ. ສະນັ້ນ ກະແສໄຟຟ້າແລ່ນແຕ່ບວກນີ້ເຂົ້າຫາລົບເນາະ. ສະນັ້ນຕົວນີ້ມັນກະແລ່ນແຕ່ນີ້ ແຕ່ນີ້ໄປຄືກັນເນາະ, ແລ້ວຕົວນີ້ກໍແລ່ນເຂົ້າມາຄືກັນ ເຂົ້າມາຫາກັນ. ຕົວນີ້ກໍແລ່ນມາ ຕົວນີ້ກໍແລ່ນໄປ. ສະນັ້ນ ໂຕທີ່ເຮົາຕ້ອງການກໍຄື I ມີຄ່າເທົ່າໃດເນາະ? I ມີຄ່າເທົ່າໃດ? ບາດນີ້ສູດຄິດໄລ່ຂອງກະແສໄຟຟ້າ ເຮົາຈະນຳໃຊ້ສູດຕົວໃດ? ຈະນຳໃຊ້ສູດເນາະ, ນຳໃຊ້ສູດ ສູດຄື I ເທົ່າກັບຜົນບວກຂອງ E ສ່ວນໃຫ້ຜົນບວກຂອງ R ມາບວກໃຫ້ຜົນບວກຂອງ R ນ້ອຍເນາະ ຫຼື R ໃນ. ຕົວນີ້ເຮົາປະເປັນສົມຜົນທີໜຶ່ງກ່ອນ. ເພາະວ່າຜົນບວກຂອງ E ນີ້ເຮົາກໍຍັງບໍ່ຮູ້, ຜົນບວກຂອງ R ເຮົາຍັງບໍ່ຮູ້. R ໃຫຍ່ເນາະ ຄວາມຕ້ານພາຍນອກເດີ້ R ໃຫຍ່ຕົວນີ້ ແລ້ວກໍຄວາມຕ້ານພາຍໃນກໍຍັງບໍ່ຮູ້. ສະນັ້ນເຮົາມາຊອກຫາຜົນບວກຂອງ E ເທົ່າກັບເທົ່າໃດ? ເທົ່າກັບ E ໜຶ່ງມາລົບໃຫ້ E ສອງ. E ໜຶ່ງ E ສອງຢູ່ໃສ? ເຮົາມາເບິ່ງອັນນີ້ ຢູ່ຮູບຕົວນີ້ເຂົາຈະບໍ່ໄດ້ຂຽນວ່າຢູ່ E ໜຶ່ງ E ສອງແມ່ນຕົວໃດ, ແຕ່ E ໜຶ່ງຢູ່ເທິງນີ້ເດີ້ 6 ໂວນເນາະ, ແລ້ວກໍ E ສອງແມ່ນ 1.5 ໂວນ. ເປັນຫຍັງມັນຈຶ່ງມີຄ່າລົບ? ເພາະວ່າບໍ່ໄຟສອງບໍ່ຕົວນີ້ມັນອອກແຕ່ບວກໄປຫາ ຫຼືຕົວນີ້ເຂົ້າມາຄືກັນ ຕົວນີ້ກໍເຂົ້າໄປຄືກັນ. ສະນັ້ນຕົວນີ້ເຂົ້າໄປຮອດນີ້ແລ້ວກໍຊັອດໄປນີ້ ແລ້ວຕົວນີ້ເຂົ້າມາແລ້ວກໍມາຊັອດມານີ້ຄືກັນ. ສະນັ້ນສອງຕົວນີ້ມັນສະຫຼັບກັນ, ຕ້ອງເອົາ E ໜຶ່ງມາລົບໃຫ້ E ສອງ. ສະນັ້ນເອົາແທນຄ່າໃສ່ E ໜຶ່ງນີ້ແມ່ນ 6 ລົບໃຫ້ 1.5 1.5 6 ລົບໃຫ້ 1.5 ຍັງເຫຼືອ 4.5 ເນາະ 4.5 ໂວນ. ຜົນບວກຂອງ E ເທົ່າກັບ 4.5 ໂວນ. ບາດນີ້ ຜົນບວກຂອງ R ເດ R ລວມ ວ່າຊັ້ນເນາະ. ອ້າຍຂຽນ R ລວມກໍໄດ້ ຫຼືວ່າຜົນບວກຂອງ R. ວົງຈອນຕົວນີ້ເຮົາສັງເກດເຫັນໄດ້ວ່າງ່າຍໆເນາະ ຕົວນີ້ຕໍ່ລຽນກັບຕົວນີ້ ແລ້ວກໍຕົວນີ້ຕໍ່ລຽນກັນ. ສະນັ້ນສີ່ຕົວນີ້ຕໍ່ລຽນກັນໝົດເລີຍ. ສະນັ້ນເຮົາໄດ້ R1 ບວກ R2 ບວກໃຫ້ R3 ບວກໃຫ້ R4 R1 R2 R3 R4 ເທົ່າກັບ ໜຶ່ງມາບວກໃຫ້ໜຶ່ງ ບວກໃຫ້ສອງ ມາບວກໃຫ້ສອງ ເທົ່າກັບເທົ່າໃດ? ສອງ ສອງ ແລະ ສີ່ ຫົກ ພໍດີ 6 ໂອມເນາະ. ຜົນບວກຂອງ R ຕົວນີ້ R ໃຫຍ່ຕົວນີ້ເທົ່າກັບ 6 ໂອມ. ບາດນີ້ເຮົາມາເບິ່ງຜົນບວກຂອງ R ລວມ ຄວາມຕ້ານພາຍໃນເດ້. ຄວາມຕ້ານພາຍໃນມັນຈະມີແຕ່ສອງຕົວເນາະ. ສະນັ້ນເຮົາເອົາສອງບວກໃຫ້ໜຶ່ງ ເຮົາໄດ້ R1 ມາບວກໃຫ້ R2 ເທົ່າກັບສອງບວກໃຫ້ໜຶ່ງ ເທົ່າກັບ 3 ໂອມ. ຜົນບວກຂອງ R3 ນີ້ເທົ່າກັບ R ຄວາມຕ້ານພາຍໃນເນາະ ເທົ່າກັບ 3 ໂອມ. ງ່າຍໆ. ສະນັ້ນ ເຮົາເອົາຄ່າຂອງ ເອົາຄ່າຂອງ E ລວມຈຸດ R ລວມ ແລະ R ນ້ອຍລວມນີ້ແທນໃສ່ ແທນໃສ່ສົມຜົນໜຶ່ງ. ຫຼັງຈາກເຮົາແທນໃສ່ສົມຜົນໜຶ່ງລະ ເຮົາໄດ້ I ເທົ່າກັບເທົ່າໃດ? I ເທົ່າກັບ U ຜົນບວກຂອງ E ເນາະ ຫຼື E ລວມເທົ່າກັບ 4.5 ມາສ່ວນໃຫ້ຫົກ ບວກໃຫ້ສາມ ເທົ່າກັບ 4.5 ສ່ວນເກົ້າ. 4.5 ສ່ວນເກົ້ານີ້ເທົ່າກັບເທົ່າໃດ? ເຮົາມາຫານນີ້ກໍໄດ້ ຕັ້ງບາດເລກຢູ່ນີ້ເລີຍ. ຈຸດ ຕື່ມສູນແລ້ວໄດ້ຈຸດເນາະ ສູນຈຸດເນາະ ໄດ້ຢູ່ຫ້າ ຕົວຢ່າງຄືຫ້າສູນ ຫ້າສີ່ ຫ້າເກົ້າ 45 ເນາະ ພໍດີເລີຍ ສູນເນາະ ສະແດງວ່າໄດ້ 0.5 ອຳເປ. I ຂອງເຮົາເທົ່າກັບ 0.5 ອຳເປ ຫຼືເຮົາຕອບວ່າ ກະແສໄຟຟ້າ ກະແສໄຟຟ້າໄຫຼຜ່ານ ໄຫຼຜ່ານວົງຈອນ ໄຟຟ້າແມ່ນ 0.5 ອຳເປ. ໝົດພຽງເທົ່ານີ້ເນາະ ຂໍ້ນີ້ເນາະ. ມັນກະບໍ່ແມ່ນຂໍ້ທີ່ຍາກເນາະ ເປັນຂໍ້ທີ່ງ່າຍໆ. ສະນັ້ນ ຂໍ້ນີ້ອ້າຍກະພາພວກນ້ອງມາແກ້ຮອດນີ້ແລ້ວກະສິ້ນສຸດ. ສະນັ້ນ ເຮົາໄປເຈີກັນຂໍ້ໃໝ່ເນາະ. ບ່ອນໃດຍັງບໍ່ຈະແຈ້ງກະຂໍໂທດຂໍອະໄພນຳ.